ແມ່ນຫຍັງອັນນີ້? ຮະ? ບັດ. ຮະ? ບັດ. ບັດຫຍັງ? ແຕ່ຄືໄດ້ຍິນເຮົານະ ຊາວວ່າ ຮະ? ເອົາເງິນນີ້ ເອົາບັດນັ້ນນີ້ ເງິນນີ້ ເຈົ້າມີບັນຊີບໍ່? ຖາມ. ໂອ້ ບໍ່ມີ. ເຂົາບອກໃຫ້ຫົວໜ້າເຮັດໄດ້ບັນຊີໃຫ້ນະ. ອໍ ບັນຊີ. ແຕ່ບັນຊີ ມັນ ເຈົ້າບໍ່ທັນໄດ້ເຮັດບໍ່? ມັນນະ ເຮັດບໍ່ເປັນ. ເປີດຕິ ໃນບ້ານ. ຊິເປີດໄດ້ ໂທລະສັບກໍບໍ່ເປັນ. ບໍ່ແລ້ວ ໄປເປີດຢູ່ທະນາຄານ. ອ້າວ ດຽວ ເອົາເບີໂທຫັ້ນໃຫ້ ອັນນ່າ ບຸກຄະລາກອນ ເຂົາຈະເປີດບັນຊີໃຫ້ເຮົາ. ຫຼັງຈາກຮັບເງິນ ເຂົ້າບັນຊີ ຕຶດໆໆ ຈົບ. ໂອເຄ. ກັນອັນນັ້ນແຫຼະ. ອັນນີ້ຫົວເລີຍ. ມື້ນີ້ບໍ່ ເຊົາແລ້ວຕິໄຂ້ມື້ນີ້? ຮະ? ເຊົາແລ້ວຕິໄຂ້? ເຊົາໜ້ອຍໜຶ່ງ ກິນຢາ. ກິນຢາລະ? ເອີ ກິນຢາ. ກິນຢາໝົດຈັກເມັດ? ສອງເມັດ ສອງເມັດ. ກິນບໍ່ໄປກໍແຄ່ຢູ່ໜ້ອຍໜຶ່ງຢູ່ ຫາກແຕ່ວ່າບໍ່ໄປກໍຈະເປັນນະ. ມັນພໍໄປໄດ້ຢູ່ເນາະ? ພໍໄປໄດ້ ໄປໜ້ອຍໜຶ່ງຫັ້ນນະ. ປາກສຽບເປັນແນວໃດລະ? ໂອ້ ປາກສຽບຫັ້ນ 20 ປີຊິມາຮອດຢູ່ບໍ່ເດ້ເນາະ. ຈົນຊິເຖົ້າແລ້ວ ປານນີ້ປາກສຽບຍັງບໍ່ທັນມາ. ປະກອບ ມັນມີສາຍ ມີ ຄືຊິເອົາປັກ ເອົາອັນນ່າ ປັກໄຟ ເອົາຫົວມັນໃສ່ເນາະ ປະກອບ ແມ່ນ ເພື່ອຊິແລ້ວ. ເອີ ແລ້ວກໍປາກສຽບ ຍັງໃຊ້ຕັ້ງຄືເກົ່າຢູ່. ແຕ່ວ່າເຮົາຢາກສະເໜີນຳພໍ່ບ້ານນີ້ ພໍ່ບ້ານໂຕນັ້ນນີ້ບໍ່ໄດ້ເຮັດ ເອີ ເອີ ຢູ່ ເອົາໂບກໃຫ້ແດ່ ຕົວຫ້ອງຕົວນີ້ ເຂົາວ່າຈັ່ງໃດ ຝົນຕົກມັນປຽກ. ເອີ ເອີ ນີ້ຕິ ໂອ້ ວານນີ້ຂ້ອຍບອກແລ້ວໃດ໋. ອ້າວ ບອກຢູ່ ເຂົາວ່າຈັກໜ້ອຍມື້ແລງນະ ບັດມື້ແລງກໍບອກອີກ ບອກມື້ແລງອີກ. ໂອ້ໂຫ ຍອມເລີຍ. ມື້ອື່ນ ມື້ອື່ນເອົາໃຫ້ນະ. ເດີ ມື້ອື່ນເດີ ຈື່ໄວ້ປະມານຈັກໂມງເນາະ ຊິໂບກເຮືອນ. ເອົາ ອັນ FC ວ່າ FC ເຮັດ ໃຫ້ລາວຫົວແບບຄັກໆເບິ່ງວ່າ ຢາກເຫັນລາວຫົວຄັກໆນະ ມັກເບິ່ງລາວແນວນີ້ນະ ຕະຫຼົກດີນະ. FC ເຈົ້າໄປຮ້ານຂ້ອຍນະ FC ເຂົາວ່າ ອ້າວ ຢູ່ນອກນີ້ ແປະແຖວຂ້ອຍນະ ໂອ້ ວ່າ ອັນຜູ້ເຈົ້າຖ່າຍລົງຫັ້ນ ໂອ້ ຄັກເນາະ ຕະຫຼົກດີເວີຍ ເຂົາມັກເບິ່ງວ່າ ຫົວຄັກໆໃຫ້ເຂົາເບິ່ງແດ່. FC ເດີ ອ້າວ FC ເຈົ້າຫັ້ນນະ ເຂົາມັກເບິ່ງເຈົ້າດຽວນີ້ນະ. ອໍ ຢູ່ນອກນະ ຢູ່ແຖວຮ້ານຂ້ອຍນີ້ ເຂົາມາຖາມ ເຂົາມາຊື້ເຄື່ອງ ແລ້ວເຂົາຖາມ ໂອ້ ຜູ້ອ້າຍຖ່າຍລົງຫັ້ນຢູ່ໃສ ບ້ານໃດວ່າ ຫົວລະຫົວຄັກເນາະວ່າ ຫົວເບິ່ງ ບ້ານນ້ຳຮຽງເນາະ ເມືອງລະມາມ ແຂວງເຊກອງ. ໂອ້ ໃຫ້ FC ຮູ້ໝົດທຸກຜູ້ທຸກຄົນເນາະ ບໍ່ວ່າເຖິງຊິຂີ້ຮ້າຍກະໃຫ້ຕິດຕາມແດ່. ເອົາ ຝາກອັນ ຝາກຜົນງານ ຝາກກົດຕິດຕາມ ກົດອີ່ຫຍັງ ເອົາ ຝາກພີ່ນ້ອງເບິ່ງ. ຝາກກົດຕິດຕາມ ສີລິສັກເນາະ ກົດຕິດຕາມກະ ຂໍຂອບໃຈຜູ້ຕິດຕາມ ເບື້ອງຕົ້ນ ກະ FC ເຮົາ ເມືອງໄຊເສດຖາ ແຂວງອັດຕະປື. ໄດ້ຫຍັງເບື້ອງຕົ້ນ? ເບື້ອງຕົ້ນກໍຄື ອັນ ນາຍບ້ານເພິ່ນຍັງບໍ່ທັນອັນນັ້ນໂທລະສັບເນາະ ບໍ່ທັນມີໂທລະສັບຄັກແນ່. ແມ່ນແຫຼະ ຍັງບໍ່ທັນມີ. ໃຫ້ຕິດຕາມຢູ່ຊ່ອງທາງນີ້ກ່ອນ. ມື້ນັ້ນນີ້ ຝາກກົດຕິດຕາມ ກົດໄລກົດແຊເດີທຸກຄົນ ເພື່ອ ແຊໃຫ້ບ່າວສັກ ເພື່ອນາຍບ້ານເນາະ ຫຼາຍຄົນທີ່ວ່າຢາກຊ່ວຍເຫຼືອລາວ ຝາກເຄື່ອງຝາກຂອງມາໃຫ້ນະ. ກໍຂອບໃຈຫຼາຍໆ. ຂໍຂອບໃຈ ຜູ້ໃດຝາກເຄື່ອງກະ ໂອ້ ຢູ່ດີມີແຮງ. ຢູ່ດີມີແຮງ. ພໍ້ກັນໃນຄລິບໜ້າເນາະ. ນອນຫຼັບໃຫ້ໄດ້ເງິນໝື່ນ ຕື່ນມາໃຫ້ໄດ້ເງິນແສນ. ຫົວຕິວ່າ ບໍ່ພາວຕິ ໃຄຫົວ. ເຂົ້າມາມື້ນີ້ FC ດຽວຢ່າຫົວຄັກໆ ຫົວຍາວໆ ໂອ້ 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 ຫົວຍາວໆເປັນເດ້. ໂອ້ ຍາວໆ ກະຫົວໃຈກໍຊິຂາດແລ້ວ FC ພໍ່ແມ່ພີ່ນ້ອງເອີຍ. ຖ້າແບບໄປຢູ່ສວນກ້ວຍ ແບບຕົວແບບຍົວະຜູ້ສາວ ຄືມື້ນັ້ນນີ້ ຄັກ. ໂອ້ ແບບນັ້ນບໍ່? ມີວິທີໃດບໍ່ ອັນທີ່ວ່າຈີບຜູ້ສາວ ເຈົ້າມີວິທີອື່ນອີກບໍ່? ວິທີຈີບສາວຫັ້ນນະ. ກະບໍ່ມີວິທີເນາະ ອັນນີ້ນີ້ ຕາມຄຳຂໍທີ່ວ່າລະດັບຄວາມອັນນັ້ນນະ ແບບເວົ້າອັນນັ້ນນະ ຜູ້ສາວຜູ້ແຊວຫັ້ນນະ ເວົ້າປຶບເນາະ ເຮົາຈະມາລົມເຂົາ ວ່າທຸກກະເຮົາທຸກ ວ່າ ເປີດໃຈຊະເນາະ ເປີດໃຈເນາະ. ຄັນບາງຄົນເຂົາເວົ້າຫັ້ນ ຄັນບໍ່ອວດບໍ່ໄດ້ນາງ ເຂົາວ່າ ຄັນບໍ່ອ້າງບໍ່ໄດ້ມອມ ມັນ ຜ່ານໜ້າ ແມ່ນ. ໂອ້ ຖ້າເຮົາອວດໄປເກີນອີກ ຮອດເກືອຊິຈ້ຳຢູ່ເຮືອນກໍຍັງບໍ່ມີເດ້ພີ່ນ້ອງເອີຍ FC ທັງຫຼາຍ. ບໍ່ແມ່ນວ່າເວົ້າຈັ່ງຊັ້ນຈັ່ງຊີ້ໃຫ້ຫົວໜ້າອາຍຟັງ ບໍ່ແມ່ນ ແຕ່ວ່າ ແມ່ນແລ້ວ ມັນເກີນໂພດນະ ບາງເທື່ອກໍຄືເຂົາເວົ້າຫັ້ນນະ ຄັນບໍ່ອວດບໍ່ໄດ້ນາງ ຄັນບໍ່ອ້າງບໍ່ໄດ້ມອມ ມັນບໍ່ໄດ້. ບາງຄົນນີ້ແມ່ນຢູ່ ເຮົາໄດ້ຕອນນັ້ນນະເມຍນະ ປຶບ ເຮົາມາຢູ່ເຮືອນເນາະ ເມຍເຮົາມາຢູ່ເຮືອນນີ້ ເຂົາຊິດູຖູກເຮົາໄດ໋ບາດນີ້ນະ. ຖ້າວ່າເຮົາທຸກກໍທຸກໂລດ ຢ່າຊິໄປເວົ້າວ່າເຮົາມີຄວາຍງົວ ບາງເທື່ອພໍ່ແມ່ເຮົາທຸກ. ນີ້ແຫຼະຄືນ້ອງນີ້ແຫຼະ ເປັນລູກກຳພ້າຫຼ້າກຳພ້ອຍ ຢູ່ຈັ່ງຊີ້ແຫຼະ ບໍ່ມີເຮືອນຊິຢູ່ ກໍຍັງບໍ່ມີ ຢູ່ນຳອ້າຍນຳນ້ອງ. ຂໍໂທດເດີ ອັນພໍ່ແມ່ເສຍ. ແມ່ນແຫຼະ ເປັນລູກກຳພ້າເຂົາ ແຕ່ກີ້. ໂອ້ ແມ່ນແຫຼະ ໃຫ້ FC ອັນຮູ້ໝົດທຸກຜູ້ທຸກຄົນເນາະ ເຮົາເປັນລູກກຳພ້າ ເອົາຫຼັງສູ້ຟ້າ ຄືເຂົາວ່າເອົາໜ້າສູ້ດິນ. ກໍຄືກັນແຫຼະ ແຕ່ລະຄົນກໍມີໜ້າທີ່ໃຜມັນ ເຮົາກໍເຮັດໜ້າທີ່ຂອງເຮົາ. ບັດພໍ່ຂອງເຮົາຫັ້ນເສຍຊີວິດ ນອນໃນອູ່ນັ້ນ ພາສາລາວເຮົາມັນເລີບໍ່ ຈັ່ງໃດ ໄຫຼ ໄຫຼ ໄຫຼບໍ່? ໄຫຼ ແມ່ນແຫຼະ ນອນໃນອູ່ ແລ້ວກໍໄຫຼ ໄຫຼໄປເລີຍບໍ່? ແມ່ນແບບຕາຂ້າງຂາວເບິດນຳ ຫົວໜ້າເອີຍ ແບບໂຕນີ້ດຳປິກ ດຳປິກເບິດ ໂຕເບິດ ດຳປິກເລີຍ. ແຕ່ຕານີ້ແບບຂ້າງນັ້ນນະ ແບບຄືໄຟຟ້າຊັອດອີ່ຫຍັງນີ້ນະ. ບໍ່ແມ່ນ ບໍ່ ອັນນີ້ອາຈານມາເບິ່ງ ເຂົາວ່າຜີຫັ້ນນະ ແບບຜີອຳຄືນີ້ນັ້ນນະ. ຄືດຳເລີຍ ຈັກເຂົາກໍບໍ່ຮູ້ກັນບາດນີ້. ໂອ້ຍ ນັ່ງໂສກເສົ້າແລ້ວແມ່ນະ ແລະກາຍຫັ້ນກະເນາະ ປະມານ 3-4 ເດືອນ 5 ເດືອນກະປູ່ກໍເສຍອີກ. ກະບໍ່ໄດ້ວິດກໍ ປູ່ກໍເສຍອີກ. ອາຍຸຂອງພໍ່ຂອງເຮົາຫັ້ນປະມານ 50 ນີ້ລະ. ກໍເທົ່ານັ້ນແຫຼະ 50-60 ນີ້ແຫຼະເນາະ 50 ປີ ອາຍຸຂອງພໍ່ ແຕ່ລາວເສຍຊີວິດປີ 2003 ເນາະ ລາວເສຍຊີວິດ. ລູກກໍ ນ້ອງ ຄືນ້ອງນີ້ເປັນລູກກຳພ້າໄປຢູ່. ບໍ່ມີອ້າຍນ້ອງບໍ່? ມີອ້າຍນ້ອງຜູ້ຍິງສອງຄົນ ຜູ້ເສຍຊີວິດຜູ້ໜຶ່ງ ຜູ້ຍິງນະ. ແຕ່ກີ້ຫັ້ນເຈັດຄົນເນາະ ບາດນີ້ຜູ້ຊາຍຫັ້ນສີ່ຄົນ ຜູ້ໜຶ່ງຫັ້ນໄປເປັນກຳມະກອນຢູ່ວຽງ ຢູ່ວຽງ ເມືອງໂພນໂຮງ ແລ້ວໄປຂັບລົດ ຂັບຂາຍຂັບລົດນັ້ນກະເລີຍເຮັດກຳມະກອນອີກຕໍ່. ເປັນລູກ ກະສູ້ຊົນໄປແຫຼະ ເຮົາກະເຮັດໜ້າທີ່ຂອງເຮົາ ແບບສູ້ຊົນນະ. ອັນນີ້ກະບໍ່ຢາກເອົາໄປແລ້ວ ຄືເມື່ອກີ້ນີ້ ຄືຫົວໜ້າເວົ້າເມື່ອກີ້ເນາະ ວ່າມັນສັບສົນ ບໍ່ເອົາໄປກະບໍ່ເປັນ ບາດນີ້ລູກເຮົາຢູ່ເຮືອນກະບໍ່ມີໃຜເບິ່ງບາດນີ້ນະ. ບາດນີ້ດຽວຂ້ອຍຖາມເຈົ້າ ເອົ້າ ສົມມຸດວ່າເມຍເມືອໂກດລູກນີ້ ເຈົ້າເມືອສົ່ງປະໃຫ້ເມຍຢູ່ເຮືອນ ແລ້ວລູກເດຊະ ຄືຊິຫຍຸ້ງຍາກເດຊະ. ຫຍຸ້ງ ໃຜຊິເບິ່ງ? ໃຜຊິເປັນຄົນເບິ່ງ? ຄັນເຈົ້າ ຂ້ອຍວ່ານີ້ ເຈົ້າຕ້ອງໄດ້ພັກວຽກກ່ອນເດ້. ຂ້ອຍວ່າພັກນີ້ປະມານ 2 ເດືອນ ບາດນີ້ 2 ເດືອນ ພໍດີເມຍເຈົ້າຟື້ນຟູໄດ້ ຈັ່ງກັບມາ ແລ້ວກໍມາຢູ່ນີ້ນະ ຄວາມໝາຍ. ແມ່ນແຫຼະ ແບບນັ້ນ ແມ່ນແຫຼະ ແບບນີ້ນີ້ໄດ້ຢູ່. ແບບນີ້ ຖ້າຄືເຂົາເຮັດຄືຫວ່າງແລ້ວນີ້ເນາະ ຄືຜ່ານມາເຮົາເຫັນເຂົາເມືອປັບ ບາງເທື່ອກະບໍ່ໄດ້ຂຽນລາພັກ ເມືອເລີຍໃນນັ້ນ ບັດຢາກກັບຫັ້ນນະ ສົມມຸດວ່າກັບໄດ້ບໍ່? ບໍ່ໄດ້ຕິແມ່ນບໍ່? ບໍ່ ຄວາມໝາຍຄືເຮົາຂຽນ 7 ມື້ກ່ອນ ຫຼັງຈາກທີ່ວ່າມັນກາຍແລ້ວ ເຮົາກໍໂທມາໃສ່ຫົວໜ້າຕື່ມວ່າ ດຽວນີ້ນີ້ຂໍເພີ່ມ ສົມມຸດວ່າ ກໍແນວນັ້ນແຫຼະ. ແມ່ນ ນີ້ແຫຼະ ຂ້ອຍຢາກຂໍເພີ່ມວ່າ ເຮົາເມືອເດືອນ 1 ເດືອນ 1 ບໍ່ແມ່ນນະ ວັນທີ 1 ເດືອນ 10 ເນາະ ເຮົາຈະເມືອ ບັດນີ້ຢາກຂໍໃຫ້ຫົວໜ້າຫັ້ນມາສົ່ງຫັ້ນ ປະມານຮອດຄິວລົດເມນີ້ວ່າ ຫົວໜ້າຊິຕັດເງິນເທົ່າໃດ? ຂ້ອຍບໍ່? ບໍ່ ຜູ້ໃດ? ກະລວມກັບບໍລິສັດນີ້ແຫຼະ ສົມມຸດວ່າແຕ່ນີ້ນະ ເຮົາເມືອສົ່ງຮອດຄິວລົດເມຫັ້ນນະ. ຄິວລົດເມບໍ່? ແມ່ນແຫຼະ. ເຂົາຈ້າງເທົ່າໃດ ເຮົາຢາກຮູ້. ຄ່າຈ້າງບໍ່? ຫຼືລົດບໍລິສັດບໍ່ມາສົ່ງ ບັດນີ້ພວກນ້ອງນີ້ບໍ່ມີລົດນະ. ຢ້ານມັນເກີດເປັນແຖວທອກແຖວທາງຫັ້ນນະ ເທົ່ານັ້ນມັນຊິຫຍຸ້ງຫັ້ນນະ. ຂ້ອຍຊິຖາມເດີ ຊິຖາມ ກໍເທົ່ານີ້ ໃຫ້ຂໍຄວາມຊ່ວຍເຫຼືອຫັ້ນນະ. ບາງເທື່ອເຮົາຢ້ານຫັ້ນ ຄັນຖ້າເຮົາບໍ່ເມືອ ຢ້ານມັນເກີດກາງຄ່ຳກາງຄືນ ມັນຊິຫຍຸ້ງຍາກອີກກັບບໍລິສັດ. ເມືອຕອນໃດນະ? ເດືອນ ຕອນເຊົ້າຫຼືຕອນແລງ? ຈັກ ຕອນເຊົ້ານີ້ແຫຼະ ປະມານນັ້ນແຫຼະນະ ເພາະວ່າເດືອນ 10 ວັນທີ 1 ຫັ້ນນະ. ຂ້ອຍແຈ້ງລ່ວງໜ້າຊະໃຫ້ FC ໃຫ້ຮູ້ໝົດທຸກຄົນ ວ່າເດືອນ 10 ວັນທີ 1 ອັນ ແມ່ນແຫຼະ ນາຍບ້ານເພິ່ນຊິເມືອ ແມ່ນບ້ານແຫຼະ ທາງຫົວໜ້າບໍລິສັດ ຖ້າວ່າ ຖ້າແບບເຮົາບໍ່ມີເກີດລູກ ເຂົາວ່າຊິເມືອປີໜ້າພຸ້ນລະ ປີໜ້າ ປີເນີພຸ້ນລະ ວ່າຊິໄດ້ເມືອ ຫາກນັ້ນກໍຊິໄດ້ຕີກັບອີກ ເພາະວ່າເຮືອນເຮົາກໍບໍ່ມີນາ ບໍ່ມີເຮືອນຢູ່ກ່ອນນະ ກ່ອນນະເອີຍ. ອັນນີ້ກໍແບບຄືນ້ອງເວົ້າເມື່ອກີ້ນີ້ແຫຼະ ເອົາຫຼັງສູ່ຟ້າ ເອົາໜ້າສູ່ດິນນີ້ແຫຼະ ສູ່ສອງຜົວເມຍນີ້ແຫຼະ. ຫາກຄັນວ່າເມຍບໍ່ຖືຜອກຖືຜ້າຈັ່ງຊີ້ຈັ່ງຊັ້ນ ສອງຄົນເນາະ ກໍຊິຢູ່ ແມ່ນແຫຼະ. ບາດນີ້ເຮົາກໍເປັນລູກກຳພ້າ ບໍ່ຈັກຊິເພິ່ງພາອາໄສຜູ້ໃດຫັ້ນນະ ແລ້ວກໍເລີຍຢູ່ງົບໄປຈັ່ງຊີ້ແຫຼະ. ມີເກືອປະຈຳເກືອ ມີຄອບຄົວແລ້ວກໍຢູ່ນຳຄອບຄົວ ຢູ່ນຳ ສູ້ຊົນໄປນຳກັນຫັ້ນແຫຼະ ສູ້ຊົນ ເຮັດຈັ່ງໃດ ເບິ່ງໄປຈັ່ງຊີ້ຈັ່ງຊັ້ນ ເຈັບເປັນເອັນອຸ່ນກໍໄປ ເບິ່ງກັນຫັ້ນແຫຼະ ແບບຫາແພດຫາໝໍຫັ້ນນະ. ຂ້ອຍຢາກຢູ່ປະມານຮອດເດືອນ 11 ເດືອນ 12 ແຕ່ວ່າພະຍາຍາມມັນເກີດຈັ່ງຊີ້ຈັ່ງຊັ້ນນະ ມັນຊິຫຍຸ້ງອີກກັບບໍລິສັດເທົ່ານັ້ນ. ເຮົາຄິດໄປຄິດມານະ.